ເອົາໃຫ້ຊາຍໆລອຍ. ສະບາຍດີ. ມາຕະຢະ ດະນີ້ ແຕ່ມາເຕະ ເອົາມາ ດະແມ່ ນ້ຳລິນ ດະໂປມ. ໂອ້ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ. ຕອນນີ້ຄົມຢູ່ທີ່ໝູ່ບ້ານອາວາຍ ເມືອງສະໝວຍ ແຂວງສາລະວັນ. ໂອ້ຍ ບັນຍາກາດຮ້ອນໃດຕອນນີ້ນະ ບັນຍາກາດ ແດດເລີ່ມຮ້ອນຂຶ້ນແລ້ວບັດນີ້ນະ ເລີ່ມແຮງຂຶ້ນ ແຮງຂຶ້ນ. ບາງທີບາງຄຳເຮົາເວົ້າບໍ່ຖືກແລ້ວບັດນີ້ ຮູ້ສຶກວ່າຮ້ອນຫຼາຍ. ພໍດີເຮົາມາບ້ານນີ້ ເຮົາກະເອົາຂະໜົມຄືເກົ່າ. ບ້ານອາວາຍຊິມີສອງກຸ່ມເດ້ ກຸ່ມໜຶ່ງຄືເຮົາເຂົ້າໄປໃນ ແລະ ກຸ່ມທຳອິດນີ້ເຮົາຈະເຫັນຢູ່ໃກ້ໆນີ້ແຫຼະ ແຄມທາງ. ແຕ່ນີ້ໄປຫາເມືອງໃນກຸ່ມໂຕນີ້ກະປະມານໄດ້ຢູ່ 3 ຫຼັກ ຫຼື 4 ຫຼັກ ຫຼື ປະມານ 5 ຫຼັກຊະ. ແຕ່ນີ້ໄປເມືອງ 5 ຫຼັກ ແຕ່ວ່າກຸ່ມຢູ່ໃນພຸ້ນ ແຕ່ເມືອງໄປຫາບ້ານອາວາຍ ກຸ່ມຢູ່ໃນພຸ້ນ ໂອ້ ຫຼາຍຫຼັກເຕີບເດ້ ບໍ່ແມ່ນ 10 ກວ່າຫຼັກພຸ້ນລະ. ເອົາ ຜົມຈະພາພໍ່ແມ່ພີ່ນ້ອງເລາະຊົມບັນຍາກາດໃນໝູ່ບ້ານເພິ່ນເນາະ. ໂອ້ ເພິ່ນປູກ ຈະເປັນກາເຟອາຣາບິກາໄດ໋ນີ້ນະ. ໂອ້ ທາງນີ້ເຕັມເລີຍ ກາເຟອາຣາບິກາເພິ່ນປູກ ເປັນກາເຟທີ່ແບບລົດຊາດແຊບເດ້. ແຕ່ວ່າຄືເວົ້າແຫຼະ ແມ່ນຢູ່ແຊບ ແຕ່ວ່າບາງທີ ບາງທີນະຈະ ມັນຄືຄວາມຕ່ຳນະ ບໍ່ໄດ້ຄວາມສູງ ມັນຕ່ຳໂພດນະ. ເອົາ ຜົມຈະພາພໍ່ແມ່ພີ່ນ້ອງເລາະບ້ານນີ້ ຜົມຈະເຂົ້າ ແລ້ວກະເຂົ້າທາງນີ້ ແລ້ວກະອອກມາພີ້ເດີ ແລ້ວກະຊິເອົາຂະໜົມໃຫ້ເດັກນ້ອຍ. ບັນຊວຍ ສະບາຍດີ. ມາຕະຢະ ເອົາໂງ່ ເຢີໆ ຈິຈັດຈິຈອຍເນາະ. ຖາມວ່າສະບາຍດີ ແມ່ເຖົ້າເຮັດຫຍັງຢູ່? ເພິ່ນວ່າບໍ່ໄດ້ເຮັດຫຍັງ ພັກຜ່ອນ. ກໍເລີຍຖາມວ່າແລ້ວລະບໍ່ໄຮ່ນາຕາການ? ລະວ່າແລ້ວແລ້ວບາດນີ້. ເອົາຈາແຄະນະ ເອີຍ ເອົາຂະໜົມ ຈາແກ້ວເນາະ ເຢີແກ້ວ ມີເດັກນ້ອຍ ປຽວເຫັນເດັກນ້ອຍເນາະ. ໄປຢ້ຽມ ຕະມາເຍົາຢາ ປາກເຮົາຈະແປ້ງ ເອົາ ໂອເຄ ເອົາຢ້ຽມ ເລືອກແລ້ວມາ ເລືອກລະຍະ ເອົາ ເດ ຕຸມາເນັງເປາະເລີ ສະບາຍດີ ຈິຈ້າ ຈາໂດຍ ເມືອບົນລະໄປ ພໍດີພໍ່ເຖົ້າເພິ່ນກຳລັງກິນເຂົ້າທາງໃນ ໄດ້ຖາມວ່າໄດ້ຫຍັງລະ ຂອງກິນບໍ່ໄດ້ຫຍັງເລີຍ ກິນຊີ້ນວ່າຊັ້ນ ປະມານນັ້ນເດ້ທຸກຄົນເດ້. ໂອ້ຍ ເຈົ້າລາວມາໜອງເອດອກອາຢະ ອໍ ລັງກະແຣງ ມັນຈະເປັນມີອັນນ່າ ເຮົາຖາມວ່າຕົ້ນໄມ້ຫຍັງ ເຮົາກໍບໍ່ຮູ້ພາສາລາວຮ້ອງອີ່ຫຍັງທຸກຄົນ. ເຈົ້າມາລາວດອກອາລັງເນາະ ລັງ ໂອ້ ຕົ້ນໄມ້ຫຍັງ ຖືວ່າບ້ານເພິ່ນນີ້ກະອ້ອມຮອບທຳມະຊາດ ຄືຄົມເວົ້າແຫຼະ ທີ່ອຸດົມສົມບູນ ແລ້ວກະງາມເລີຍ ຂຽວຂະຈີອ່ອນໆຊີ້ນະ. ດຽວຄົມຈະພາເລາະເຮືອນຊານບ້ານແປນພໍ່ແມ່ພີ່ນ້ອງທາງນີ້ເນາະ ຈະເປັນເຮືອນຊົນເຜົ່າປະໂກະໄດ໋ນີ້ ເປັນເອກະລັກແບບດັ້ງເດີມຂອງຊົນເຜົ່າປະໂກະ. ໂອ້ຍ ມີຕຸ່ມອີກ ຕຸ່ມໃສ່ປາ ນີ້ ຈັ່ງຊີ້ເລີຍ ເຢັນໆ ຖ້າເຂົ້າໄປໃນນີ້ ເຢັນເລີຍເດ້ນີ້. ໂອ້ ຄັກສຸດຍອດນີ້. ອັນນີ້ກໍຄືຂ້າງໃນເຮືອນຂອງເຂົາເຈົ້າ ນີ້ ແລ້ວກໍເຂົາເຈົ້າເຮັດແບບທາງເທິງອີກເດ້ ຄືເພດານຫັ້ນລະ ເຮົາຈະນຶກອອກເນາະ ເພດານເພິ່ນເຮັດ ເພື່ອຈະເກັບເຄື່ອງເກັບຂອງອີ່ຫຍັງໄດ້ຫຼາຍໆຢ່າງຢູ່ຂ້າງໃນ. ຢູ່ຕໍ່ໜ້າເຮືອນເພິ່ນກໍຈະມີສວນ ແລ້ວກໍມີນ້ຳ ນີ້ເຢັນໆເນາະ ອາບນ້ຳຢູ່ນີ້ກໍໄດ້ ຖືວ່າສຸດຍອດ ສຸດຍອດ. ອັນນີ້ຄືແມ່ເຖົ້າເພິ່ນວ່າຈະເປັນໝູ່ບ້ານອາວາຍພັດທະນາ. ໂອ້ ສະບາຍດີ ສະບາຍດີ. ຕຸມາເນະງາໄກ່ລະຈາແກ້ວ. ອ້າວ ງາໄກ່ ເຢີ ງາໄກ່ ເຢີ ງາໄກ່ ແກ້ວ ຈ້າແກ້ວ ເອົາໃຫ້ຊາຍໆລອຍ ເຂົາບອກວ່າເອົາເດັກນ້ອຍ ດຽວນີ້ຜູ້ໃຫຍ່ ວ່າຊັ້ນ ເຊື່ອລະມາ ອ້າວ ເຢີນັ່ງ ພໍດີເຮົາກະຈ່າຍໄປເລີຍໄດ໋ເດັກນ້ອຍ ເຢີມ ຂອບໃຈ ເຢີລະ ອ້າວ ຈ່າແກ້ວລະ ເຢີເລີຍ ຈ່າແກ້ວເລີຍ ເນາະ ເຢີລະ ເອົາ ຈ້າ ເລີຍ ເພິ່ນປົບວ່າຊັ້ນ ເນົາລະບິນີ້ ໂອ້ ກັນເຣງ ກຸມອນ ໂອ້ ກຸມອນແປວ່າຜູ້ສາວ ກັນເຣງແປວ່າສ້າງຄອບຄົວແລ້ວວ່າຊັ້ນ ເມື່ອເລີຍ ແກະເລີຍ ໂອເຄ ນີ້ເອົາຂະໜົມໃຫ້ຜູ້ສາວກ່ອນ ກິນບໍ່ຜູ້ສາວ ເຮັດຫຍັງ ເຮັດຫຍັງຢູ່ນີ້ ແຊັດຫາຜູ້ບ່າວ ແລ້ວ ຜູ້ສາວບ້ານນາວາຍເດ້ ພັກຜ່ອນບໍ່ ເປີດໜ້າແດ່ ໃຫ້ເບິ່ງແດ່ຈັກໜ່ອຍ ຈະເອີ ເອີຍ ໄປອາຈຽດຢູ່ ຜູ້ສາວອາຍແລ້ວ ເດັກນ້ອຍນີ້ກິນໝົດແລ້ວ ອັນໄວ້ເອົາຢູ່ພຸ້ນຈ້າ ກວ່າຫຍັງອັນນັ້ນແຫຼະ ໂອເຄ ທາງເຮືອນ ອັນນີ້ຈະເປັນເຮືອນໃຫຍ່ ແລ້ວກະເຮືອນຄົວແດ່ ແລ້ວກະທາງລຸ່ມກະໜ້າຈະແມ່ນ ຄວາມເປັນຈິງກະທາງເຮືອນຄົວ ທາງເຮືອນເຂົາເຈົ້າໃສ່ແບບຮັບແຂກອີ່ຫຍັງປະມານນີ້ແຫຼະ ໜ້າຈະເປັນຫ້ອງ ໂອ້ ນ້ອຍໆນີ້ມີສາມຫ້ອງນີ້ເພິ່ນເຮັດໄດ້ເນາະ ຖ້າສາມຫ້ອງກໍຄືສາມຄອບຄົວ ເຮົາຕ້ອງເບິ່ງເຕົາໄຟກ່ອນເນາະ ຖ້າມີເຕົາໄຟອັນໜຶ່ງກໍຄອບຄົວໜຶ່ງໄດ໋ ປະມານນັ້ນລະ. ໂອ້ ສາມຄອບຄົວ ເພິ່ນບໍ່ສະບາຍຢູ່ໃນ ເພິ່ນວ່າ ແມ່ນລະ ສາມຄອບຄົວຢູ່ນີ້ ນີ້ ຂ້າງໃນກ້ຽງເລີຍນີ້ ສຸດຍອດເນາະ ມຸງຫຍ້າ ແຕ່ວ່າຕ້ອງລະມັດລະວັງເລື່ອງຟອກເລື່ອງໄຟນີ້ແຫຼະ ມັນອັນຕະລາຍເນາະ ປະມານນີ້ທຸກຄົນ ທາງນີ້ອ້ອມຮອບນີ້ກໍຈະເປັນຄາເຟ ໂຣບັສຕາ ອາຣາບິກາບໍ ໜ້າຈະແມ່ນເດ້ ຈະເປັນສາຍພັນອາຣາບິກາທີ່ເພິ່ນປູກ ແຕ່ວ່າເພິ່ນບໍ່ໄດ້ຕັດຕອນທຳອິດ ແລ້ວມັນຍາກຕອນທ້າຍນີ້ລະ ຕອນສຸດທ້າຍຄືແບບນີ້ ເຕັມເລີຍ ທາງນີ້ຈະເປັນສວນຄາເຟໝົດ ຖ້າພື້ນທີ່ສູງໜ້ອຍໜຶ່ງນີ້ກະລົດຊາດຊິແຊບຢູ່ ແຕ່ວ່າຕາມຄວາມເບິ່ງ ກໍໜ້າຈະພື້ນທີ່ໃນການປູກໜ້າຍັງຕ່ຳຫຼາຍເນາະ ເອົາ ສາງເກັບເຂົ້າບໍ່ ຫຼືວ່າຄອບຄົວຂອງເຂົາເຈົ້າ ໜ້າຈະແມ່ນສາງເກັບເຂົ້າ ນ້ຳທີ່ເພິ່ນອ້ອມຮອບນີ້ ອ້ອມໄວ້ບໍ່ໃຫ້ເປັດໄກ່ມາຂີ້ມາຍ່ຽວຫຍັງປະມານນີ້ແຫຼະ ໂອ້ ນ້ຳ ຄົມວ່າໜ້າຈະຫຍຸ້ງຍາກ ສຸດທ້າຍແຫ້ງບັກນີ້ ໂທ້ ເອົາແຫຼະ ເຊັດໄປ ຖືວ່ານ້ຳນີ້ສະດວກຢູ່ເນາະ ສະດວກສະບາຍຢູ່ ບໍ່ຂາດສາຍນ້ຳເພິ່ນ ສະບາຍດີ ເບັນສວຍ ມາຕາມາ ມາເອີຍ ເອີຍ ເພິ່ນຢູ່ໃນ ແລ້ວເຈົ້າຂອງເພິ່ນໄດ້ຍິນເຮົາເປີດນ້ຳຈາດ ເພິ່ນກໍເບິ່ງແລ້ວບັດນີ້ ອ້າວ ເຮົາຖາມວ່າເຮັດຫຍັງຢູ່ຂ້າງໃນ ເພິ່ນວ່າພັກຜ່ອນ ເພາະວ່າຍາມນີ້ກໍຍາມທີ່ເຂົາເຈົ້າບາງຄອບຄົວໃດເນາະ ບາງຄອບຄົວເຂົາເຈົ້າແລ້ວໄຮ່ແລ້ວນາແລ້ວສວນພຸ້ນລະ ເຂົາເຈົ້າກໍພັກຜ່ອນວ່າຊັ້ນ ນີ້ຈະເປັນເສັ້ນທາງລັດໄປບ້ານອາວາຍທາງພຸ້ນນະ ເຮົາບໍ່ຮູ້ມັນອອກໄປທາງພຸ້ນແລ້ວໄປສອດບ່ອນໃດ ເສັ້ນທາງນີ້ຈະເປັນທາງລັດ ເດັກນ້ອຍກໍບໍ່ຄ່ອຍເຫັນປານໃດ ອັນນີ້ຈະເປັນເດັກນ້ອຍທີ່ຄົມຢາຍຂະໜົມແຕ່ທຳອິດມື້ກີ້ນີ້ ສະບາຍດີ ບິງຊົວ ຢ່າມາ. ຂອບໃຈ ຂອບໃຈ. ໂອ້ ເພິ່ນວ່າຂຶ້ນຫຼິ້ນຢູ່ເທິງເຮືອນ. ຕົວມາແນະ ມົວງາຍນະ ໃກ້ແກ້ວນະຈານະ ລະໂຮມໄງ. ເຮົາຖາມວ່າເດັກນ້ອຍໄປໃສ ເຂົາວ່າຢູ່ໃນພຸ້ນແຫຼະ ເຂົາເຈົ້າຫຼິ້ນໂທລະສັບ. ແລະທາງນີ້ລະ ເດັກນ້ອຍຫຼິ້ນໂທລະສັບເສີຍ. ດະແນ່ ແຕ່ມາເຕາະ ເອົາມາ ດະແມ່ ນ້ຳລິນ ໂປມແຕ່ຕິ ດະໂປມ. ໂອ້ ດະນ້ຳລິນມາງັດລະເຢີ. ອັນນີ້ຈະເປັນນ້ຳໂປມ ນ້ຳບາດານ ແຕ່ວ່ານ້ຳລິນ ຫຼືວ່າເພິ່ນດຶງມາແຕ່ພູພຸ້ນ ບົກເບິດແລ້ວເພິ່ນວ່າ. ນ້ຳນອງງັດເບິດດະ. ໂຄງມັນນັ້ນມາປຶດດະ ເບິດດະ ແກະນະ. ເອົາ ເຢີໆ ຂອບໃຈ ຂອບໃຈ. ຂອບໃຈ. ອ້າວ ຄຳຮູ້ນີ້ ກະລະກວາຈາແລ້ວເນາະ ອັນມາຢູ່ຫັ້ນເນາະ. ໂທຍ ຂອບໃຈມາ ເກລະບໍ່ມາເບິ່ງ ເກເນີ ຂອບໃຈເນີ. ເພິ່ນ ໂອ້ ໃຈດີເດ້ ເພິ່ນບອກໃຫ້ເຮົາຂຶ້ນພັກຜ່ອນຢູ່ເທິງເຮືອນແດ່ ມັນຮ້ອນ. ໂອ້ ຂອບໃຈ ຂອບໃຈເດີເນາະ. ເພິ່ນວ່າຢູ່ເທິງເຮືອນກະ ຢູ່ຂ້າງໃນເຮືອນກະຢູ່ບໍ່ໄດ້ ມັນຮ້ອນ ຕ້ອງຢູ່ກອງຕະລາງຈັ່ງຊີ້ແຫຼະ. ສຳພໍກອງຕະລາງເຮືອນເພິ່ນກ້ຽງຂະໜາດເລີຍເນາະ. ນີ້ ອັນນີ້ຈະເປັນມຸງຫຍ້າຂັດຫຍ້າຄາ ກໍຈະເປັນຈັ່ງຊີ້ເດ້ເນາະ ເຂົາເຈົ້າມຸງຫຍ້າ ມຸງຄືໃບຕອງຄໍ ຫຼືວ່າໃບຫວາຍ. ອ້າວ ໜ້າຈະແລ້ວໃໝ່ໆນີ້ແຫຼະ. ອຸຍ ລືມເບິ່ງທາງ ຊິເຕະຕໍ່ ມັນຈະທາງລັດຄືກັນເດ້ນີ້ ໄປເອົາຫວາຍຂ້າງໃນພຸ້ນ. ໝູ່ບ້ານເພິ່ນນີ້ກໍໜ້າຈະປະມານ 20 ກວ່າຄອບຄົວເຮືອນເດ້ ຫຼືວ່າ 10 ປາຍ ປະມານ 20 ຊະ 20 ຄອບຄົວເຮືອນ. ໂອ້ ຄົມຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ຮັບຊົມເບິ່ງຄລິບຄົມເຜົາກະໂດ ແຕ່ຕົ້ນຈົນຈົບ ແລະ ຈົນຮອດຕອນນີ້ ແລ້ວກໍຕິດຕາມທຸກຄລິບທຸກຕອນເລີຍເນາະ. ບາງຄົນກໍຍັງຄອມເມັນວ່າ ໂອ້ ບໍ່ເຫັນດົນແລ້ວ ຄົມລົງໂຫຼດວິດີໂອໃສ່ໃນຢູທູບ ປະມານນີ້ນະ. ກະຂອບໃຈທຸກຄົນທີ່ຍັງຄິດຮອດເນາະ. ອ້າວ ແກ້ວ ແກ້ວ ຕ້ອງຂອບໃຈ ຕ້ອງຂອບໃຈ ຂອບໃຈ ຂອບໃຈ. ອ້າວ ຂອບໃຈ ເລີຍ ນີ້ກໍເລີຍ ຕາມປ້າຍນີ້ເລີຍ ໂຮງຮຽນປະຖົມບ້ານອາວາຍພັດທະນາ ຖືວ່າອັນນີ້ຈະເປັນບ້ານອາວາຍພັດທະນາເນາະ. ຄືຄົມເວົ້າ ອາວາຍກໍໜ້າຈະມີຫຼາຍກຸ່ມໄດ໋ເນາະ ມີຫຼາຍຈຸຫຼາຍໂຊນ ແຕ່ວ່າໂຊນຕົວນີ້ຈະເປັນອາວາຍພັດທະນາ. ດຽວຄົມຈະເອົາຂະໜົມໄປໃຫ້ເພິ່ນກ່ອນ. ຈັກແກ້ວນາງ? ໂອ້ ເດັກນ້ອຍເພິ່ນກຳລັງໄຫ້. ໂອ້ ກະແພງແທ້. ເອົ້າ ເຮີ້ລະ ເພິ່ນບໍ່ໃສ່ເສື້ອເດ້ທຸກຄົນ ບໍ່ໃສ່ໂສ້ງ ກໍເລີຍປືນກອງ. ເຮີ້ ບາດກະລອງ ບາດກະລອງແປວ່າສອງກ້ອນ. ເອົາ ນີ້ ນີ້ ເດັກນ້ອຍຢູ່ນີ້ແຫຼະ. ເອົາ ປະມານນີ້ແຫຼະ. ເຕັມເລີຍກາເຟທາງລຸ່ມເພິ່ນ ນີ້ ຄືຈັ່ງຊີ້. ກາເຟຂອງຊາວບ້ານ. ໂອເຄທຸກຄົນ ຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ເບິ່ງໄດ້ເຫັນໄດ້ຮັບຊົມໃນຄລິບວິດີໂອຄົມເຜົາກະໂດໃນມື້ນີ້ເດ້ເນາະ ໃນບ້ານອາວາຍ ກະບ້ານອາວາຍພັດທະນາ. ໂອ້ ບ້ານນີ້ສົມກັບຊື່ບ້ານອາວາຍພັດທະນາເນາະ ກໍມີໄຟຟ້າ ມີໂຮງຮຽນ ແລ້ວກໍມີ ນ້ຳຈະເປັນນ້ຳບາດານ ນ້ຳໂປ່ມເພິ່ນເວົ້າ ປະມານນີ້ແຫຼະ ນ້ຳບາດານ. ແລ້ວກະອາຊີບຂອງຊາວບ້ານຄືທຸກຄົນເຫັນນີ້ແຫຼະ ກາເຟເນາະ ປູກກາເຟ. ຄູ່ມື້ນີ້ເຂົາເຈົ້ານິຍົມຊົມຊອບໃນການກິນກາເຟເນາະ ແມ້ແຕ່ຄົມເອງກໍຍັງມັກກິນກາເຟສົດ ກາເຟແບບບໍ່ໃສ່ນ້ຳຕານ. ອັນນີ້ແຫຼະທີ່ເຮົາໄດ້ເຫັນ ເຮົາໄດ້ຮັບຊົມວິຖີຊີວິດຊາວບ້ານເພິ່ນເນາະ. ໃນໝູ່ບ້ານເພິ່ນນີ້ ຈຸ ຫຼືວ່າໂຊນນີ້ ກຸ່ມນີ້ກໍປະມານ 20 ຄອບຄົວເຮືອນ 20 ຄອບຄົວເນາະ. ກໍຂໍສິ້ນສຸດພຽງເທົ່ານີ້ທຸກຄົນ ສຳລັບວິດີໂອນີ້ນະ ຂໍຂອບອົກຂອບໃຈທຸກຄົນຫຼາຍໆ. ຂໍພົບວິດີໂອຖັດໄປ ເຮົາຈະໄປບ້ານໃດ ຕິດຕາມໄປນຳກັນເລີຍທຸກຄົນ ໃນມື້ອື່ນຕອນແລງ.